ຊິໝານເນາະ ບໍ່ຍ່າງ ນອນຢູ່ຖຽງກະ ມາຫາເອງ ເຂົ້າມາຫາ ບັດຊິໄດ້ຊິໄດ້ ໄປ ບັດຊິໝານ ອອກດົງບໍ່ພໍ ຂ້ອຍໄປກ້ານທົ່ວໝົດດົງກໍບໍ່ເຫັນໄດ໋ ບໍ່ໄດ້ ສາມສີ່ຄົນ ອັນນີ້ນອນ ນອນໃນເປຊື່ໆນະ ເຍືອງໂຄມຫຼິ້ນເຫັນ ບັດຊິໄດ້. ທັກທາຍສະບາຍດີ ແລະ ສະຫວັດດີພີ່ນ້ອງເໝິດສູ່ຜູ້ສູ່ຄົນ ສະບາຍດີຕອນເດິກໆ ພີ່ນ້ອງເອີຍ ຕອນນີ້ກະເປັນເວລາ 10 ໂມງກວ່າ ຊິເຂົ້າ 11 ໂມງແລ້ວ ໃກ້ຈະຮອດທ່ຽງຄືນ ກະມື້ນີ້ມີຂ່າວດີພີ່ນ້ອງເອີຍ ໝານອີກແລ້ວ ຕອນນີ້ກໍຢູ່ເຮືອນ ກຳລັງຊິໄປສວນມັນ ຫຼືວ່າໄປດົງ ພໍດີພໍ່ເພິ່ນໂທມາຫວ່າງປະມານ 10 ໂມງປາຍໆ ເພິ່ນວ່າໝານແລ້ວ ຕອນນີ້ໄດ້ເຫັນ ພໍດີເພິ່ນນອນຢູ່ອັນສວນມັນຄົນດຽວແຫຼະ ໄປເລາະກ້າເລາະຫຍັງໄດ້ເຫັນ ແຕ່ວ່າສັນຍານບໍ່ດີປານໃດ ບໍ່ຮູ້ວ່າລາວໄດ້ເຫັນ ຫຼືວ່າລາວເຫັນຫັ້ນນະ ເວົ້າກັນຍັງບໍ່ຊັດເຈນ ແຕ່ວ່າແນ່ນອນລາວເວົ້າ ມາເອົາ ມາເອົາ ເຫັນ ມາເອົາ ເຫັນ ເພິ່ນວ່າຊີ້ນະ ຕອນນີ້ກໍເລີຍຕຽມຕົວຊິໄປເລີຍ ຊິໄປອັນຫາພໍ່ເພິ່ນຢູ່ສວນ ແຕ່ກະບ່າວກຸງໝັ້ນໃຈນະ ໝັ້ນໃຈວ່າພໍ່ລາວຕ້ອງໄດ້ແລ້ວ ຖ້າວ່າບໍ່ໄດ້ກໍຕ້ອງເຫັນແລ້ວ ເຫັນ ໜ້າຈະເຫັນຢູ່ເທິງຕົ້ນໄມ້ໄວ້ ຫຼືຈັ່ງໃດກໍຍັງບໍ່ຮູ້ພີ່ນ້ອງເອີຍ ໄປຮອດພຸ້ນແຫຼະຈຶ່ງວ່າກັນ ພໍດີເພິ່ນໂທມາເມື່ອກີ້ນີ້ວ່າ ມາໄວເດີ ມາໄວເດີ ວ່າຕອນນີ້ຫາໄດ້ເຫັນແລ້ວ ແຕ່ວ່າສັນຍານມັນກໍຕຶດໆໆໆ ສັນຍານບໍ່ຢາກດີນະ ເພາະວ່າເພິ່ນຢູ່ອັນຢູ່ສວນມັນ ຕອນນີ້ກໍຊິໄປເລີຍ ໄປກັບສາວບິງສອງຄົນໄດ໋ ເພາະວ່າໄກເຕີບ ຄັນບ່າວກຸງໄປຄົນດຽວກໍມັນເດິກແລ້ວ ກໍຊິສຽວຫຼັງ ເພິ່ນກໍສຽວຫຼັງ ກໍເລີຍວ່າຊິຊວນສາວບິງໄປນຳ ໄປສອງຄົນ ຈັ່ງໃດກໍພຸ້ນແຫຼະ ໄປເບິ່ງກັນຢູ່ສວນວ່າ ອີ່ພໍ່ເພິ່ນໄດ້ແລ້ວ ຫຼືວ່າເພິ່ນຫາກະເຫັນ ຫຼືຈັ່ງໃດ ກໍໄປລຸ້ນກັນເບິ່ງພີ່ນ້ອງເອີຍ ແຕ່ທີ່ແນ່ໆ ຖ້າວ່າພໍ່ເພິ່ນວ່າເຫັນ ກໍຕ້ອງເຫັນ ຫຼືວ່າໄດ້ກໍຕ້ອງໄດ້ ໝັ້ນໃຈໃນສີມືເພິ່ນຢູ່ ໄປກັນສອງຄົນ ສ່ວນອານົນກໍຊິໄປນອນນຳ ສະບາຍດີ ແມ່ ສະຫວັດດີພີ່ນ້ອງ ຕຽມຕົວຊິອອກໄປອັນດົງພຸ້ນແຫຼະ ຊິໄປຄົນດຽວພັດສຽວຫຼັງພີ່ນ້ອງເອີຍ ສຽວຫຼັງ ກາງຄ່ຳກາງຄືນ ເອົາສາວບິງໄປນຳ ພາເມຍໄປນຳເລີຍ ໄປນຳກັນ ເອົາລົດຈັກ ອານົນເອີຍລູກ ອານົນໄປຢູ່ ນອນຈ້າ ຢາກນອນແລ້ວບໍ່ລູກ ສະບາຍດີລູກ ສະບາຍດີແນ່ ໄປພີ່ນ້ອງ ສະບາຍດີ ຢາກນອນໄປແລ້ວ ກຳລັງຊິນອນ ໄປແລ້ວ ໄປ ໄປ ເອົາປະຕັງປະຕູ ປິດຟືນປິດໄຟທາງໃນ ແປັບດຽວດອກ ໄປເອົາແລ້ວກໍກັບມາ ຫຼືວ່າຈັກໄດ້ບໍ່ໄດ້ເນາະ ແລ້ວໄປເອົາໂລດ ໄປຫຼິ້ນແລ້ວມັນຮ້ອນແຮງລະຕອນນີ້ ລົມຮ້ອນ ກໍໜ້າຈະໄດ້ຫັ້ນແຫຼະ ເພາະວ່າໝັ້ນໃຈໃນສີມືພໍ່ເພິ່ນຢູ່ ຖ້າເພິ່ນເຫັນແລ້ວບໍ່ພາດດອກ ປິດມັນເອົາໄຟເນາະ ບໍ່ ບໍ່ປິດກໍໄດ້ ຊັ້ນນະ ເຮົາກໍມາເປີດໄວ້ເລີຍ ໂອເຄ ພີ່ນ້ອງເອີຍ ລຸຍພຸ້ນແຫຼະ ມາຮອດເຮືອນແມ່ ປ່ຽນແຜນແລ້ວພີ່ນ້ອງເອີຍ ວ່າຊິໄປດົງບໍ່ໄດ້ໄປນີ້ ວ່າຊິໄປສວນມັນບໍ່ໄດ້ໄປນີ້. ສະບາຍດີພີ່ນ້ອງ ນອນສະບາຍດີເລີຍ. ວ່າຊິໄປເອົາເຫັນຢູ່ສວນມັນ ພໍ່ເພິ່ນໂທມາຫາ ບໍ່ໄດ້ໄປແລ້ວບັດນີ້ ພໍດີພໍ່ເພິ່ນມາແລ້ວ ໄດ້ແລ້ວ ເຫັນກໍໄດ້ຮຽບຮ້ອຍແລ້ວແມ່ເນາະ ຕອນນີ້ເພິ່ນເອົາມາເອງເລີຍ ໃສ່ລົດໄຖມາ ທີແລກວ່າຊິໄປ ເພິ່ນວ່າບໍ່ໄປກໍຢ່າ ດຽວຊິໃສ່ລົດໄຖມາເລີຍວ່າ ລາວກໍຊິມາອັນນັ້ນເລີຍ ມາບ້ານເລີຍ ມານອນເຮືອນມື້ນີ້ ໝານລະເດ້ ມາຮອດໃສລະ ໄປທະຫານ ຈັກໜ້ອຍກໍຮອດ ຮອດ ໄປໂນ່ນໄປຮັບ ມັນມາແລ້ວບໍ່ ໃຫຍ່ຊ່ຳຊ້າງ ໃຫຍ່ຊ່ຳຊ້າງເລີຍວ່າ ແມ່ນບໍ່? ເບິ່ງກັນ ໄວເຕີບເນາະ ແປັບດຽວເນາະ ໃຊ້ໂຄມຂາວ ໂຄມຂາວຫັ້ນແຈ້ງຄັກ ໂອ້ຍ ມາແລ້ວ ນີ້ແມ່ນອັນນີ້ເດ້ ຂອງແທ້ ຈັກໂລ ປະມານຈັກໂລ ບໍ່ເກີນສາມເນາະ. ອັນນີ້ 2 ໂລປາຍເນາະ ບໍ່ຮອດດອກສາມ ບໍ່ຮອດ ເຮົາໄດ້ຊຸດກ່ອນໃຫຍ່ກວ່ານີ້ແຫຼະ ໄດ້ ຍັງໄດ້ແຕ່ 2 ໂລ 6 ຢູ່ 4 ໂລ ອັນນີ້ໄດ້ຢູ່ດອກ 2 ໂລບໍ່ທັນ ມາໃສ່ເຕົາຫັ້ນແຫຼະ. ເອີ ໄປຕິດເບິ່ງກ່ອນ ໄປຕິດເບິ່ງກ່ອນ. ຢາກເຫັນຫຍັງ ເຫັນບໍ່? ກາງຄືນ 61 ມາໃສ່ເຕົາເລີຍ. ມາເອງ ມັນຮ້ອນ ມັນມາໄຟເນາະ. ເຮົາມາກ້ວຍ. ຄ່ະ. ເທົ່າໃດ? 2 ໂລເຄິ່ງ ບໍ່ຮອດຊ້ຳ 2 ໂລ 4. 2 ໂລ 4. ໂຕຄືເກັ່ງແທ້ວະ. ພໍດີ 61 ມື້ອື່ນໃສ່ຜັກສະຕັນເນາະ. ອໍ ບໍ່ໄດ້ຂາຍແລ້ວ ຢາກນະລູກ. ຢາກ. ບໍ່ໄດ້ກິນ 2 ປີ 3 ປີແລ້ວ. ປິດຄົມກ່ອນເນາະ. ເຫັນຍາມນີ້ມັນບໍ່ໜັກນະ ມັນມີໝາກໄມ້ເນາະ. ພໍໝາກໄມ້ດົກໃນເລົາ. ຢູ່ໃສ? ລາວໃຫ້ໂຕເພິ່ນໃຫ້ ເອີ ໃຫ້ໃຫຍ່ໆ ໄກ່ໂຄຮະ? ຮະ? ໄກ່ໂຄຮະ? ເອີ ສຸກແລ້ວບໍ່? ໄປປຸ້ມໃສ່ໄປຫົກຄູ່ມື້ ໂອ້ ໄກ່ມັນເຂົ້າມາ. ມາກິນໃນນັ້ນເນາະ ຊັ້ນເນາະ. ອັນນີ້ກໍຍັງມາ ມາກິນໝາກໄຮ ມາກິນໝາກໄຮ ໝາກໄຮ ໝາກຫວດ ຢ່າ ໝາກໂດບ ແຖວໜ້າອາທຽວ ມີແຕ່ໝາກໂດບດົງແຖວ ຂີ້ມັນຕາມຄອນ ມີແຕ່ໝາກໂດບເບິດ. ນີ້ເຈົ້າຂອງ ຫົວບໍ່ເລິກຈັກເທື່ອ ເຫັນໜ້າແນ່ຄືຫົວເພິ່ນ. ເອີ ກອງຕິດຕາມຢູ່ນີ້ມາ. ເອີ ໝານແລ້ວເດ້ ເຫັນບໍ່ນີ້? ໝານແລ້ວ ໝານແລ້ວ. ໂອ້ຍ ມາໃສ່ເຕົາ ວ່າຈັ່ງໃດ? ບາດຊິໝານບໍ່ໄດ້ຍາກເດ້ ເຂົ້າມາຫາຢູ່ຖຽງແລ້ວເດ້. ບໍ່ໄດ້ຊະ. ນອນຢູ່ບໍ່? ນອນຢູ່ໃນແປ ນອນຢູ່ແປ ຄວ້າໂທລະສັບໄປໂຕະເຮົານັ່ງກິນເຂົ້າ ແຫວກໂຄມໄປ ໂອ້ ຢູ່ແຈຫົວ ບ້ານເຮົາ. ຂ້າມໄປຂ້າມມາ ມາຕຳຫາຫົວ ດັກເລີຍ. ຝາກໂທລະສັບເນາະ. ໜ້າຈະ ບາດດຽວລົງເນາະ. ໜ້າຈະອອກມາຫາກິນບໍ່? ອອກມາຫາກິນ ອອກມາຫາກິນເນາະ. ຖຽງເຂົາເນາະ ຕ້ອງມາຄຸຍ. ຢ້ານແມ່ນຢູ່ ເວລາຈະບໍ່ຢູ່ ຢ້ານເຄີຍມາກິນໝາກກ້ວຍໃນຖຽງ. ແມ່ນຢູ່. ມັນຫອມໝາກກ້ວຍຫັ້ນ ໝາກກ້ວຍກຳລັງສຸກ. ຍັງມາກິນຫຼາຍເທື່ອແລ້ວ ເຮົາບໍ່ຈັກ. ປົກກະຕິມັນຍັງມາຂຶ້ນອຸ້ມຫັ້ນເດ້ ອຸ້ມຄໍໄກ່ຫັ້ນ. ອໍ ເພາະມັນມາຊິກົກກະໂດດນັ້ນເດ້ ໄປດັກຢູ່ຫັ້ນໂລດ ຍັງມາຊິອຸ້ມຫັ້ນ. ສອງສາມມື້ນີ້ມັນ ເຮົາບໍ່ໄດ້ຢູ່ເນາະ ບໍ່ເຫັນມັນເນາະ. ອາກາດຮ້ອນເນາະ ສອງສາມມື້ນີ້ກະເນາະ. ເຫັນຫຍັງນີ້ ເຄີຍເຫັນຫຍັງ? ເຫັນອຸ້ມ ອຸ້ມ. ບໍ່ຄິວເຫັນ ແຊບເດ້ ຫອມ. 2 ໂລ 4 ບໍ່? ຫອມ. ແຊບຂະໜາດນັ້ນ. ເຈົ້າໄດ້ຕະກີ້ໃຫຍ່ກວ່ານີ້ເນາະ. ແລະ ມື້ອື່ນເພິ່ນໄດ້ຈຶ່ງພາກັນເຮັດຢູ່ເຮັດກິນ. ແລ້ວເຂົ້າມາໃກ້ໆນີ້ເຫັນບໍ່? ເຫັນ. ບໍ່ຢາກໃຫ້ມັນ ຂົວ ບໍ່ຢາກເຫັນອັນນີ້ຫຼາຍນະ. ບາດຊິໝານເນາະ ບໍ່ຍ່າງ ນອນຢູ່ຖຽງກະ ມາເອງ ເຂົ້າມາຫາ ບາດຊິໄດ້ຊິໄດ້ ໄປ ບາດຊິໝານ. ອອກດົງບໍ່ພໍ ໄປ ໄປກ້ານທົ່ວໝົດດົງກໍບໍ່ເຫັນໄດ໋. ບໍ່ໄດ້. ອັນນີ້ນອນ ນອນໃນເປຊື່ໆນະ ເຍືອງໂຄມຫຼິ້ນເຫັນ ບາດຊິໄດ້. ຢູ່ໃສພໍ່ ຢູ່ໃສ? ໃຫ້ເກົ່າຖຽວເລີຍ ຢູ່ຕຳເປັນໂຄມ ພໍ່ເຫັນຕາມັນ. ມັນໂຕນີ້ຄັບບໍ່ຈັກເນາະ ຍັງໂຕນີ້ຄັບບໍ່ຈັກ. ຈັງຫວະ ໂອ້ຍ ເຫັນມັນຫຼາຍ ໂຕນີ້. ກໍດຽວວ່າອີ່ພໍ່ໃສ່ແຫ້ວແລ້ວຖືກຊະດອກ ເຈົ້າວ່າຍິງເອົາເນາະ. ນະ ເອົ້າ ວ່າມັນເຂົ້າເນາະ ແລ້ວກໍບາງເທື່ອມັນອາດຈະເຂົ້າກິນໝາກກ້ວຍ ເພາະວ່າໝາກກ້ວຍນີ້ສຸກ ແຖວຖຽງມັນສຸກຫຼາຍຫັ້ນນະ. ໝາເຂົາຫຼາຍ. ໂອ້ຍ ຖືກໝາເດ້ ຖືກໝາເດ້. ໂອເຄ ໂອເຄ ໝານ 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 ຊິໄດ້ເມືອກ່ອນພີ່ນ້ອງເອີຍ ແລ້ວສ່ວນອັນນ່າເຫັນກະມື້ອື່ນເຊົ້າພຸ້ນລະ ຈຶ່ງຈະໄດ້ພາກັນຄົວ ເພາະວ່າມື້ນີ້ກະເດິກແລ້ວ ອັນທ່ຽງຄືນແລ້ວເດ້ນີ້ ຊິໄດ້ພາກັນພຸ້ນລະກັບກ່ອນ. ສ່ວນອານົນລູກຊາຍກະຊິໄດ້ນອນຢູ່ພີ້ ມີແຕ່ບ່າວກຸ້ງກັບສາມິງຊິໄດ້ເມືອເຮືອນພີ່ນ້ອງເອີຍ. ເອົາ ຈັ່ງໃດກະສຳລັບຄລິບນີ້ ວັນນີ້ກະຈະໄດ້ຂໍລາໄປກ່ອນ. ຈັ່ງໃດກະຕ້ອງຂໍຂອບຄຸນຂອບໃຈຫຼາຍໆເດີພີ່ນ້ອງທີ່ຕິດຕາມ ແລະກະຮັບຊົມ ເປັນກຳລັງໃຈໃຫ້ບ່າວກຸ້ງມາຕະຫຼອດ. ຄລິບໜ້າ ວິດີໂອໜ້າພໍ້ກັນໃໝ່ເດີ. ຄລິບນີ້ຈະໄດ້ຂໍລາໄປກ່ອນ.